ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດເມນູຂົ້ວກິ້ງໄກ່ ເຊິ່ງເປັນອາຫານທາງພາກໃຕ້ຂອງໄທ. ສ່ວນປະກອບຂອງເມນູນີ້ກໍຈະເປັນເຄື່ອງເທດຫຼາກຫຼາຍຢ່າງ, ຈະມີພິກແຫ້ງ, ໃບກີ່ຫູດ, ຫົວສີໄຄ, ຜັກທຽມ, ຂ່າ ແລະ ທີ່ຂາດບໍ່ໄດ້ກໍຄືຂີ້ເໝັ້ນເດີທຸກຄົນ. ຂັ້ນຕອນໃນການເຮັດທຳອິດກໍຄືໃຫ້ນຳເອົາເຄື່ອງເທດທຸກຢ່າງທີ່ເຮົາກຽມໄວ້ຮຽບຮ້ອຍແລ້ວ ມາຕຳໃຫ້ລະອຽດເດີທຸກຄົນ. ເຊິ່ງວ່າຄວາມເຜັດນີ້ໃສ່ໄດ້ຕາມໃຈມັກເດີ ໝາກເຜັດນີ້. ແລະນີ້ກໍຄືໜ້າຕາຂອງເຄື່ອງເທດທີ່ເຮົາຕຳລວມກັນຮຽບຮ້ອຍແລ້ວ. ຕໍ່ມາກໍຈະເປັນຂັ້ນຕອນຂອງການປຸງ. ຕັ້ງນ້ຳມັນໃຫ້ຮ້ອນແລ້ວ ຈຽວເຄື່ອງເທດຂອງເຮົາໃຫ້ມີສີເຫຼືອງຫອມ. ໃຫ້ໃຊ້ໄຟກາງເດີທຸກຄົນ, ຖ້າໃຊ້ໄຟອ່ອນມັນຈະອົມນ້ຳມັນ, ຖ້າໃຊ້ໄຟແຮງເຄື່ອງເທດຂອງເຮົາຈະໄໝ້ກ່ອນຫອມ. ເມື່ອເຄື່ອງເທດຂອງເຮົາເຫຼືອງຫອມດີແລ້ວ ກໍໃຫ້ຕາມດ້ວຍເນື້ອສັດ. ມື້ນີ້ເຮົາຈະໃສ່ເນື້ອໄກ່, ຖ້າວ່າໃຜຈະໃສ່ເປັນເນື້ອໝູ ຫຼື ເນື້ອງົວກໍໄດ້ເດີທຸກຄົນ. ຖ້າເປັນເນື້ອໝູນີ້ໃຫ້ໃສ່ສ່ວນຊີ້ນສັນ ເພື່ອທີ່ວ່າມັນຈະບໍ່ມີນ້ຳມັນຕິດ ແລະ ເວລາຂົ້ວມັນຈະໄດ້ແຫ້ງໄວ. ເຮົາຈະຜັດໄປເລື້ອຍໆເດີທຸກຄົນ, ເຮົາຈະບໍ່ໃສ່ນ້ຳເດີ, ຜັດຈົນກວ່າຊີ້ນຂອງເຮົາຈະແຫ້ງ. ນີ້ຄືເອກະລັກຂອງຂົ້ວກິ້ງ, ຂົ້ວໄປຈົນຊີ້ນມັນແຫ້ງ, ເຮົາຂະເຍົາກະທະ ແລະ ຊີ້ນມັນສາມາດກິ້ງໄດ້ ຈຶ່ງເອີ້ນວ່າຂົ້ວກິ້ງ. ຈາກນັ້ນກໍໃຫ້ປຸງລົດດ້ວຍເກືອ, ນ້ຳຕານ, ນ້ຳປາ, ຜົງປຸງລົດ. ຖ້າວ່າໃຜມັກແປ້ງນົວກໍໃສ່ໄດ້ເດີ, ໃຜບໍ່ມັກບໍ່ໃສ່ກໍໄດ້. ແລ້ວກໍຄົນທຸກຢ່າງໃຫ້ເຂົ້າກັນ, ປິດທ້າຍດ້ວຍໃບຂີ້ຫູດຊອຍ. ລົດຊາດຂອງຂົ້ວກິ້ງຈະນຳດ້ວຍລົດເຜັດ, ເຄັມ ແລະກະຫວານເລັກນ້ອຍເດີທຸກຄົນ. ກິນຄູ່ກັບເຂົ້າຈ້າວ ຫຼືວ່າເຂົ້າສວຍ ພ້ອມທັງຜັກລວກ ແລະ ໄຂ່ຕົ້ມ. ບອກວ່າແຊບແຮງທຸກຄົນ, ເມນູນີ້ຕ້ອງໄດ້ລອງເດີ. ເມື່ອຕັກໃສ່ຈານແລ້ວກໍໂຮຍຕົບແຕ່ງໜ້າດ້ວຍໃບຂີ້ຫູດຊອຍເລັກນ້ອຍ. ເທົ່ານີ້ເມນູຂົ້ວກິ້ງຂອງເຮົາກໍພ້ອມເສີບແລ້ວທຸກຄົນ.